ມີ. ນັ້ນແຫຼະ. ເສື້ອເຂົາບໍ່ໃສ່. ບໍ່ຕ້ອງໃສ່ເສື້ອ. ເຂົ້າຢູ່ທາງໃນພຸ້ນ. ອັນນີ້ຄືນາຍສັນລາວປັ່ນເຂົ້າ. ລູກໃພ້ລາວຂູດເຂົ້າ. ຫວານເຖີ. ຫວານຫຼາຍມັນກໍບໍ່ເປັນກິນ ແຕ່ວ່າອັນນີ້ບໍ່ໄໝ້ຄັກ ບໍ່ເຫຼືອງ. รองเท้าจะไม่เปียกได้ยังไง ລູກເທົ່າກຳປັ້ນ ໄດ້ຫົວໜຶ່ງເລີຍນີ້ກໍດີ. ລູກເທົ່າກຳປັ້ນ. ເອົ້າ ນີ້ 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 ນີ້. ເສັ້ນປາຍໝູຕິດ ເສັ້ນປາຍ ເສັ້ນປາຍ ມາຕິດໄວ້ ຊິຕິດປາກຈຸເພິ່ນແລ້ວ ຈຸເພິ່ນຊິວ່າພຽງແລ້ວຕິດປາກຈຸເພິ່ນ. ສະບາຍດີທຸກຄົນ ມື້ນີ້ຊິພາມາໃບຕອງເຮັດຂະໜົມມົກ. ໃຫ້ນາຍສັນເຮັດໃຫ້ກິນ. ເອົາໄວ້ເດີ ພວກຢູ່ກຸງເທບ ຄັນຢາກ. ໄປເຮັດໃຫ້ເຈົ້າກິນກ່ອນ. ບ່ອນນ້ຳລວດເຂົ້າຕາຍເບິດເລີຍເນາະ. ຕາຍແລ້ວຫວາ? ບໍ່ຕາຍດອກ ສີມັນ ຈະໄດ້ຍາກ ຈະໄດ້ຍາກ ຈະໄດ້ຂີ້ຫຼ້າຍ ຮູ້ຈັກ. ທາງພຸ້ນ ໃບມັນບໍ່ແຕກຫັ້ນແຫຼະ ໂຕໃດມັນບໍ່ແຕກບໍ່ອັນນີ້. ສັ່ນໄດ້. ໃບໜຶ່ງ. ອີຫຍັງ? ກ້ອນໜຶ່ງເອົາຈົນເບິດ. ຈະເກາະແລ້ວຈະເກາະໃຫ້ມັນເບິດຕິລະ ຈະຊິເກາະໄວ້ໃຫ້ມັນເນົ່າບໍ? ໂອ້ ໂຢ ລາວກໍໃຫ້ເກາະໂຕມັນສູງເດ້ລົງມາເນາະ. ສູງມັນບໍ່ມີໃບງາມ. ມີ. ນັ້ນແຫຼະ. ມີສັນໄມ້ເຈົ້າຫາ. ໂອ້ ດຶງລົງມາ ມັນໄມ້ເຈົ້າມີຂີ້ກາກ. ດຸດຄິ້ວກ່ອນ. ເຮັດແປ້ນເລີຍເຮີ້ຍ ໃສ່ເຮັດຂະໜົມມົກຊື່ໄດ໋ ຕັດແປ້ນເບິດຂອງລາວ ເບິ່ງ ເບິດເລີຍວ່າເຮັດ ຍັງເຫຼືອແຕ່ຍອດ. ຊິພາໄປເບິ່ງ ປ້າ ກໍຄາແລ້ວບໍ່ນີ້ ເບິ່ງນີ້ກໍຄາແລ້ວນີ້ ພິລຶກພິລ່ຳແທ້ພຸ້ນ. ອັນນີ້ກໍຜັກໄດ້ເດ້ ຫົວຊິງໄຄອີກ ຜັກບົ່ວ ຜັກຫອມເຕັມຢູ່. ໂອ້ ແລ້ວກໍພໍແລ້ວເວີຍ ຄົບເຄື່ອງເລີຍວ່າ ຫຼັງຄົວລາວວ່າ ມີຮອດມັນແກ້ວອີກ ປູກມັນແກ້ວຊະນີ້ອີກ ເລັ່ງຢູ່ ນີ້ ຫົວຊິງໄຄລາວ ມັງກອນລາວ. ໂອ້ ເປັນໝາກເສີຍເວີຍ. ປູນ ເບິ່ງກໍເຮັດ. ກ່ອນຊິໄດ້ກິນຂະໜົມມົກ ມັນກໍບໍ່ແມ່ນເລື່ອງງ່າຍເດ້. ບໍ່ຈັກເອົາໃບຕອງ ບໍ່ຈັກພາກພ້າວ ບໍ່ຈັກຂູດໝາກພ້າວ. ດຽວຊິພາເຂົ້າໄປເບິ່ງແມ່ໃຫຍ່ສັນລາວປັ່ນເຂົ້າຢູ່ທາງໃນພຸ້ນ. ອັນນີ້ຄືນາຍສັນລາວປັ່ນເຂົ້າ ລູກໃພ້ລາວຂູດເຂົ້າ ທາງຍ່າປັ່ນເຂົ້າ. ອັນນີ້ທ່ານປັ່ນເປັນ ສະຖານີປັ່ນແລ້ວ ໝຸນຢູ່ບໍ່ແມ່? ເຈົ້າບໍ່ໃສ່ແປ້ງນຳບໍ່? ໃສ່ແລ້ວ ຢູ່ໃສ ຢູ່ໃສ່ກັບບັດສົ່ງ ມັນຍັງເປັນອັນນີ້ຢູ່ ບໍ່ໄດ້ຈະຮ້ອນຢູ່. ອູ້ ເປັນມີດ ເປັນມີດຢູ່ແນວນີ້ນະ. ຢ່າມາພໍແລ້ວຊັ້ນ ນີ້ເບິ່ງ ກະຊ່ຳນີ້ແຫຼະ. ມັນຍັງເປັນມີດຢູ່. ອໍ ໄດ້ເລີຍຊັ້ນ. ມັນຊິບໍ່ຄືເປັນຄືກິນເຂົ້າໜຶ້ງໃຊ່ບໍ່? ໂອ້ຍ ແຕ່ເຂົ້າຕຳແຮງກະດອກ. ໂອ້ຍ ຕຳກໍຮ້ອນຈະແພ້ແຍງ ຈະຄືວ່າເຮົາບໍ່ເຄີຍເຮັດບໍ່? ເອົາແປ້ງມາໃສ່ ມັນກໍຮ້ອນຄືກັນເບິດແຫຼະ. ແປ້ງໃສ່ຖົງໜຶ່ງ. ແນ່ ຈະຄືໃສ່ຕົວນ້ອຍບາດນີ້? ມັນລະອຽດ ຕົວນີ້ມັນກໍກະຈາຍຢູ່ ເພາະວ່າມັນ ໃສ່ແປ້ງແລ້ວມັນກໍອັນນີ້ບໍ່? ໃສ່ແປ້ງແລ້ວມັນກໍອ່ອນ. ໂອ້ຍ ຄົນຖ້າກິນກະທະ ມັນຍັງລວກໃບຕອງຢູ່. ເບິ່ງ ຖິ້ມຫຼາຍກວ່າເອົາເດ້ນີ້. ແມ່ຜັກແວ່ນບ້ານເຮົາມີມາປູກ ລ້າງເລີຍ ບໍ່ລ້າງເອງ. ໂອ້ຍ ໃບຕອງ ລວກ ມາຊີມໃສ່ຂະໜົມມົກ ຍາຍສັນລະເຮັດແລ້ວແຫຼະ. ໃຊ່ ບວງມາຊີມດູ. ມັນຄືເປັນກ້ອນນີ້ນະ? ຢູ່ ມັນບໍ່ທັນເປື່ອຍ. ຕົວນີ້ໄດ້ແລ້ວບໍ່? ມັນບໍ່ທັນເປື່ອຍ ຊິຂົ້ວໝີ່ກິນຕົວນີ້ ຕົ້ມແລ້ວຂົ້ວໝີ່. ໃຫ້ມັນຫວານໆເຖີ. ຫວານຫຼາຍມັນກໍບໍ່ເປັນກິນ ແຕ່ວ່າ ໃຫ້ພຽງມັນແດງ ໆ. ອັນນີ້ນະ ໂອ້ ມັນບໍ່ທັນສຸກເນາະ. ບໍ່ ຂົ້ວອັນນີ້ບໍ່ໄໝ້ຄັກ ບໍ່ເຫຼືອງ. ຫວານຢູ່ ຫວານຢູ່. ພໍບໍ່? ຂ້ອຍຫວານ ຂ້ອຍຊິຫວານນີ້ ຂອງເຮົາຫວານກວ່າ. ນ້ຳຕານຢູ່ຊິເບິດໂລໜຶ່ງ. ເອົາໄປໝົກບາດນີ້. ແປ້ງ ເຈົ້າຄືໃສ່ຖົງມື? ອ້າວ ກໍໃສ່ລະວະ. ບໍ່ໃສ່ແລ້ວມັນຈັ່ງນົວ. ໂອ້ຍ ຕິດມື ຖົງມືກໍມີ. ຜູ້ຄືຫຼາຍແທ້. ຈັກແລ້ວ ຫຼາຍຫົວຢູ່ດອກ. ເອົາໃສ່ ຫົວໃສ່ ໃຫ້ຊິຂັນໄປເທື່ອໜ້ອຍ. ອີຫຍັງອັນນີ້? ຫົວໃຫ້ມັນທົ່ວນີ້ກວ່າຄື ພໍກ່ອນ ໃຫ້ວ່າກະດີ. ນ້ຳເປັນອັນນັ້ນ ໃຊ່ ນ້ຳວ່າຊິອັນນັ້ນແຫຼະ ນ້ຳຕານແຫຼະ ຕື່ມຂີ້ເປືອຍແລ້ວຊິອັນຂົ້ວໝີ່ເອົາ. ຕື່ມ ບໍ່ ຄັນວ່ານ້ຳຕານ ຄັນວ່າອັນນີ້ ຂັນກ່ອນອັນນີ້ລະ ຂັນທົ່ວນີ້ ວ່າເອົາຂົ້ວໝີ່ນະ. ເຈົ້າຄືໃສ່ໄວແທ້? ເອົ້າ ກໍໃສ່ໆ ແລ້ວກໍຫໍ່ລະວະ. ໂອ້ ລູກເທົ່າກຳປັ້ນ ໄດ້ຫົວໜຶ່ງເລີຍນີ້ກໍດີ. ລູກເທົ່າກຳປັ້ນ. ເອົ້າ ເນາະ ນົກເອີຍ. ເຈົ້າຄືບໍ່ເຮັດໃຫ້ມັນໜ້ອຍອີກແດ່? ບໍ່ ຍັງໃສ່ ໃຫຍ່ແລ້ວມັນຢາກໃສ່ ໃສ່ຫຼາຍໆ ໃສ່ຫຼາຍເອົາ ຫໍ່ໃຫຍ່ກໍໃສ່ຫຼາຍເອົາ ໃຫຍ່ໃສ່ໜ້ອຍ. ເຮັດກິນແມ່ນເຮັດຂາຍ. ໂອ້ ຫໍ່ໜຶ່ງມັນກໍອີ່ມເລີຍແຫຼະ. ຢ່າວ່າ ປະຢັດໃບຕອງ ຕອງຫຼາຍ. ໂອ້ ໃບຕອງເປັນກໍຢູ່. ກົວຈົນມັນແຫ້ງບໍ່ແມ່? ເອີ ກໍກົວມັນສຸກຫັ້ນແຫຼະ ມັນສຸກແລ້ວກໍພໍ ເທິງຫຼັງກໍເປື່ອຍເບິດແຫຼະເສັ້ນນີ້. ງາເຮັດຂະໜົມມົກ ລູກໃພ້ຜັດໝີ່ ພິລຶກແຮງຢູ່ ທັງຄອບຄົວມັກກິນແຮງເລີຍ. ເບິ່ງຄືກ້ອນຂະໜົມມົກລາວ ລາວປັ້ນໄວ້ ອັນນີ້ບໍ່ທັນໃສ່ໄສ້ ຕົວນີ້ຈະຊິໃສ່ ລາວໃສ່ໄສ້ແລ້ວ ກ້ອນເທົ່າກຳປັ້ນ ໄຂ່ນົກກະຈອກເທດພຸ້ນເດ້ນີ້. ສູດບິກບອກ ຕັກໃສ່ບ່ວງໜຶ່ງ ແລ້ວຕັກໃສ່ ໂອເຄເນາະ ໄວ້ເດີ ຢູ່ເທດ ກິນກ້ອນດຽວອີ່ມເລີຍ. ເຫັນຢູ່ວ່າມັນຕອບຈ້ະ ກັບໆນະ ມື້ໃດມື້ໃດກໍດັບໝົດ. ຊັ້ນຈະຫໍ່ເປັນຢູ່ບໍ່? ເປັນແລ້ວ ກໍໄດ້ເບິ່ງກ່ອນ. ອັນນີ້ຂວດໜຶ່ງບໍ່ແມ່ນຈະເຮັດນະ? ໄດ້ແລ້ວຂວດໜຶ່ງອັນນີ້. ຕອນຈະກ່ອນມັນບໍ່ຍັງຮອດ 50 ກ້ອນໝົດນີ້ ມື້ໜ້ອຍ. ຮອດເຄິ່ງຂອງເຄິ່ງຢູ່ບໍ່? ເຈົ້າຕັກຂຶ້ນມາ ກໍບໍ່ເຄິ່ງປານໃດ ຍັງຫຼາຍ ຍັງຫຼາຍຢູ່ເດ້ໃນກະສັງ. ຊິໄດ້ໄປຊື້ອັນນັ້ນມາໃສ່ນີ້ແຫຼະ. ຊື້ຫຍັງ? ອັນ ຫຍັງກໍ ຖົ່ວເຫຼືອງ. ໃສ່ຖົ່ວເຫຼືອງ ເອີ ເຈົ້າ. ເຮົາກໍບໍ່ຢາກ ຄັນຄືຢາກຊິໄດ້ໃສ່ຖົ່ວເຫຼືອງ. ມາແລ້ວມາຂວດ ມາໜຶ້ງຊະກ່ອນ ໄດ້ໃສ່ຖົ່ວເຫຼືອງມາໜຶ້ງຊະກ່ອນ. ເບິ່ງພາເບິ່ງ ມີບ່ວງຫໍ່ຂະໜົມມົກນີ້ ນີ້ ລາວມາລາວໄດ້ສອງຫໍ່ນີ້ເດ້ ບໍ່ທັນອັນນີ້ຊ້ຳ ຂ້ອຍກໍຄາແຕ່ນອນ. ໂຕຫັ້ນແຫຼະບໍ່ເຮັດ ເອົ້າ ບອກໃຫ້ພາກັນຫໍ່ກັບເມຍກໍບໍ່ຫໍ່ ເອີຍ ບອກໃຫ້ຫໍ່ກັບເມຍກໍບໍ່ຫໍ່. ຈັກ ຄືບໍ່ໄດ້ຍາກ. ລາວກໍບໍ່ຍາກເດ້ ລາວພັບໄປພັບມາໄດ້ເປັນເລີຍ ເດັກຂະໜົມມົກແມ່ນບໍ່? ເບິ່ງນີ້ ໄດ້ເດ້. ເດ້ ກັບໄປກັບມາຊື່ໆ ນີ້ ກັບໄປກັບມາຊື່ໆ ລາວກໍຫໍ່ງາມພໍແລ້ວນັ້ນລະເນາະ. ນີ້ ນີ້ ເຮັດເປັນຄືຈ້ວຍຕັກນ້ຳນີ້. ແລ້ວພັບໄປພັບມານີ້ ພັບຂວາພັບຊ້າຍ ພັບເຂົ້ານີ້ ພັບແລ້ວຄົນເປັນ ຄົນບໍ່ເປັນກໍບໍ່ຈັກແນວພັບຄືເກົ່າ. ຄົນເປັນກໍເປັນໄດ້ເລີຍນະ. ເຮັດເພຍ ມັນຕັດ ມັນຍາວ ອັນແລ້ວໂຕສີຜ້າອັນນະ ມັນຍາວແລ້ວກໍຕັດອອກ. ໄດ້ຊະ ດີ ມັນຍາວກໍຕັດອອກ ເຫັນບໍ່? ແລ້ວກໍຫາມີດຕັດດວງໜຶ່ງ ມັນຢູ່ເສຍ ທີ່ມາເຮັດລູກປຸກຄືເຈົ້າຂອງແທ້ນີ້. ໂອ້ຍ ກໍງາມແນວນີ້ແຫຼະ ຫໍ່ຂະໜົມມົກຊິງາມສ່ຳໃດລູກເອີຍ ກໍງາມຄືຫໍ່ຂະໜົມມົກນີ້ແຫຼະ. ລູກປຸກໄດ້ ເຈົ້າກໍເບິ່ງກ້ອນຂະໜົມມົກແລ້ວນີ້ກວ່າ ເບິ່ງ ຈັກ ເບິ່ງຂອງເຈົ້າ ກ້ອນໃຫຍ່ເຮີ້ຍເນາະ. ເດ້ ຂອງຫຼານ ແມ່ເຈົ້າເຮັດກ້ອນໃຫຍ່ກໍໃຫຍ່ແຫຼະ. ກ້ອນລະຄຳໂລດນະ. ມັນຊິບໍ່ເພບໍ່ນະ? ບໍ່ເພດອກ ໃບຕອງມັນໜ້ອຍ ມັນກໍຈະຕ້ອງໃບຕອງໃຫຍ່ ຫໍ່ໃຫຍ່. ເບິ່ງລະເຮັດ ກ້ອນເທົ່າກຳປັ້ນນີ້ ເທົ່າກຳປັ້ນມັນຈັ່ງອີ່ມ. ເຫັນລູກເພິ່ນເຕີມນ້ຳ ເຕີມນ້ຳມັນໃຫ້ ເພິ່ນຕິດ. ແຕນ ເຈົ້າກໍບໍ່ລອງຫໍ່ ເຮັດບໍ່ເປັນຄືເຂົາເຈົ້າເຮັດ ເຂົາເຈົ້າເຮັດອັນນີ້ ເຮັດຂາຍ ກ້ອນໜຶ່ງສາມຄົນ. ເພິ່ນມາໃຫ້ຊິຫໍ່ນີ້ ບໍ່ ທຳອິດເຮັດກ້ອນໃຫຍ່ໆໃຫ້ເຂົາກິນ. ອັນນີ້ບໍ່ແມ່ນວ່າ ເຮັດໄດ້ ເຮັດນີ້ບໍ່? ເຮັດຄືຈອກ ເບິ່ງເຮັດໃຫ້ນີ້ ນີ້ ເສັ້ນປາຍໝູເຕັມ ເສັ້ນປາຍ ເສັ້ນປາຍ ມາຈີດໄວ້ຊິຕິດປາກຈຸເພິ່ນແລ້ວ ຈຸເພິ່ນຊິວ່າພຽງແລ້ວຕິດປາກຈຸເພິ່ນ. ຢູ່ບໍ່ ຕົວແຮງບໍ່ເຫັນຫຸງຊ້ຳ ເສັ້ນປາຍຫຼາຍໆນະ. ມັນມີມັນໄດ້ດຽວ ເອົາເຂົ້າ ເຂົ້ານີ້ ສອງສາມໃບ. ອັນນີ້ເຂົ້າ ໂອ້ ໂອ້ຍ ເປັນຂະໜົມມຸກແລ້ວບາດ ຊິບໍ່ກິນ ເອົາໄວ້ພວກມັນນອນໄວ້ ໄວ້ພວກມັນນອນໄວ້ ພໍດີແລ້ວໝົດຊິມາກິນ. ຝີມືຕົວເອງເນາະ. ແລ້ວຫາເບິ່ງດູ ມີດຕັດຕົວສີຜ້າຫັ້ນນະ ວ່າຫາຄືເຫັນຢູ່ໃນນີ້ໂລແຫຼະ. ດີ ທີ່ນີ້ບໍ່? ໂອ້ຍ ງາມດີ ງາມ ຄົນເຮັດ ຕັດກ່ອນເນາະ ຕັດອີກ. ໂອ້ ສີຜ້າຈະໄປປາໄປໃສເລີຍ ຕັດສີຜ້ານະ ຄືເຫັນຢູ່ວ່ານີ້ ນີ້ ເບິ່ງຫາຊິຫໍ່ອີກ ຫໍ່ອີກ ຍັງຊິບໍ່ເປັນ. ນີ້ນະ ໃສ່ ມັນຄືບໍ່ເປັນແຫຼມໆ? ຢຸດຈະເຮັດບໍ່ໄດ້ ມັນແຫຼມ. ໂອ້ ໃບຕອງມັນອັນນີ້ເລີຍ ໂຕກະຕ້ອງເຮັດໃຫ້ມັນແຫຼມໃນປາກ ມັນໂຕເຮັດຈອກ ຕອນເຮັດຈອກ. ນີ້ ໃສ່ນີ້ແຕ່ ນີ້ນະ ເອົາໃສ່ຫຍັງມັນ ກໍບໍ່ຄ່ອຍໃຫຍ່ ເຂົ້າສອງຂ້າງ ມັນຊິໄປເສຍ. ນາຍ ໂອ້ ເຈົ້າເຮັດລູກປຸກແມ່ເຮັດ ເອົາກ້ອນມັນໃຫຍ່ເຮີ້ຍ ກ້ອນມັນໃຫຍ່ກະສົມກ້ອນມັນໃຫຍ່ແຫຼະ. ເຈົ້າເຫັນບໍ່ຂອງຍານົກນະ ລຸ້ນຂອງຍານົກຜູ້ໃດນະ. ໃບຕອງມັນອ່ອນເນາະ. ໃບຕອງອ່ອນຫຼາຍມັນກໍແບບນີ້ ເດ້ ເດ້ ຊິຍາກພຽງ ເຮົາເຮັດແບບໜຶ່ງ ເຂົາຈະເຮັດແນວເທົ່າສັກ ລຸ້ນຂອງຍານົກໂລດນະ ຕ້ອງ ວ່າມັນຄືຍາວນີ້ຊະ ຕັດກໍຕັດແຫຼະ ຍາວ ເພາະວ່າບອກກ່ອນເອງ ດີເກົ່າ ນີ້ ໄຕ້ໄຜ່ໄວ້ເບິດມື້ກໍບໍ່ມອດໄດ້ ມາກາງຄືນເປັນໄດ້ນີ້ ມອດຕັບມອດຕັບ ຢ່າຕິດມອດ ແມັກມອດ. ເຮືອນຫຼັງນັ້ນກໍຢ່າຕິດ ເຮືອນຫຼັງນີ້ກໍແມັກ ສອງເທື່ອແລ້ວ ມື້ເຊົ້າລາວກໍມາເບິ່ງ ບໍ່ໄດ້ຊິໄປຫາໝາກອັນນັ້ນ ແລ້ວມາເບິ່ງມັນ ເພິ່ນມາເບິ່ງ ໝາກເມີນມາເບິ່ງ ເພິ່ນຊິມາເບິ່ງ ບອກພີ່ນ້ອງ ເດ້ ເອີຍ ເປັນ ປົ່ນເອົາບໍ່ ຫຼືຕຳເຂົາ? ໂອ້ຍ ຊິມາຕຳ ຂະໜາດປົ່ນກໍຍັງສ່ຳນີ້ກັນແລ້ວ. ໄປຍ່າງມາແດ່ເດີ ຢູ່ໃນເຮືອນ. ນີ້ຫໍ່ແປັບດຽວນີ້ເຕັມໝໍ້ເລີຍເດ້ ໄປໜຶ້ງແມ່ ບັດນີ້ມັນສຸກ ໝໍ້ນ້ອຍເຮີ້ຍ ສຸກກໍກິນເລີຍ ໝໍ້ນ້ອຍເຮີ້ຍເນາະ ໝໍ້ນ້ອຍໆ ລືມບອກຄືຊຶ່ງໃຫຍ່ມາກ ຈັກມັນໃຫຍ່ຫຼືມັນເທົ່າກຳປັ້ນພຸ້ນ ພິລຶກແຮງເດ້ແນ່. ເອົາໝໍ້ທີແລກໝໍ້ໄວ້ກິນເນາະ ກິນ. ຈົ່ງໃຫ້ຍາຍຊາຍເບິ່ງ ອັນນີ້ເບິດບໍ່? ເທົ່າກຳປັ້ນ ເບິດບໍ່? ເຮັດເຂົ້າກຳເບິດບໍ່? ເຂົ້າກຳເບິດເລີຍ ເບິດເລີຍ. ເບິດເລີຍ. ນີ້ກິນນີ້ອົດອີກແລ້ວ. ສົມມຸດລະເຮັດໄວ້ເຮັດເປັນແຮງເນາະ ແມ່ບົວເນາະ ແລ້ວແລ້ວນີ້ ເຮົານັ່ງຈົນຕະຄິວກິນແຂງເຮົາກິນ. ກໍລືມໄວ້ຂີ້ກິນບໍ່ໄດ້ ລືມໄວ້ຂີ້ກິນບໍ່ໄດ້. ສອງມຸກຕະຄິວກິນແຂງເຖາະ. ປາກກຳເນາະ. ເປັນນາຍສັ່ນ ລູກເມຍຕິກເຮັດຄັກເຮັດແນ່ ເຮັດຄືກັນກະດັກກະດໍ້ ເຮັດລູກປຸກຢູ່. ໂອ້ຍ ຄະແນນໄດ້ກິນກວ່າ ປີລະເທື່ອເດີ ຈັ່ງໄດ້ກິນສີມືກູເດີ. ຄັນເຮົາບໍ່ມາກໍບໍ່ໄດ້ກິນກັນ. ພາສາສອງປາກ ວ່າຊິເຮັດຢູ່ໃນນີ້ ຊື້ກິນພຸ້ນນະ 10,000 ກໍອີ່ມ. ວ່າລ້ຽງໜໍ່ໄມ້ຕົ້ມປາ ຊື້ 15,000. ໂອ້ຍ ຊື້ 15,000 ໄດ້ບັກຫຼາຍໆ. ອັນໃຜອັນຢາກແຊບກິນໃຫ້ເດີ ໄສ້ມັນກໍຫຼາຍ ເດີ ໃຜຢາກແຊບເດີ ເອົາໜ່ວຍນີ້ ໄສ້ມັນກໍຫຼາຍນີ້ ຫໍ່ໃຫຍ່ນີ້ ຂາມັນຈະວ່າຕິດໄດ້ບໍ່? ເຈັບມືຄືໜ້ອຍແທ້ ຊຶ່ງ ຕຶງໜ້ອຍເຮີ້ຍ ຕຶງໜ້ອຍ ຕຶງໜ້ອຍ ຕຶງໜ້ອຍ. ຄືຈັ່ງວ່າຊຶ່ງໃຫຍ່ກໍມີບໍ່? ບໍ່ ຊຶ່ງໃຫຍ່ ບໍ່ແມ່ນບໍ່? ກິນປາກັນ. ໃບຕອງນີ້ຫຼົ່ນໄຜ່ບໍ່? ບໍ່ ຕາກແດດ. ດຽວເອົາຝາມາປິດດູ ໂມລົງບໍ່ ຝາມັນນະ ກວດມື ກວດດູໃນມືໂຕທ່ານໝອນນະ ກວດຍັງ ກວດພຸ້ນນີ້ ລົງບໍ່? ໄດ້ບໍ່? ໂອ້ຍ ບໍ່ໄດ້ ໂອ້ຍ ຢ່າເຕັງກວ່າ ມັນຈະແຕກເບິດແຫຼະນີ້. ອັນນີ້ບໍ່ ຝາມັນນະ? ເອີ ຝາຄືບໍ່ສົມ. ເອົາ ພໍແລ້ວ ນາຍໄປຄະ. ຈະພາກວ່າໃສ່ສະມາທິຢູ່ ມັນບໍ່ໄດ້ ເຫັນບໍ່? ໃສ່ສະມາທິ. ເອົາອັນນະ ເອົາຫວດນະ ໂມເອີຍ ມາໃສ່ໂລດ ເອົາໝົກໜໍ່ໄມ້ນະອອກໂລດ ເອົາຫວດມາໃສ່ໄວ້ໂລດ ເຮົາກໍຂ້າງຫວດ. ນີ້ໜ້ອຍມາອີກແລ້ວ ມາບໍ່? ນີ້ໜ້ອຍມາສາມໂລ ນີ້ໜ້ອຍ ມາແລ້ວ ນີ້ໜ້ອຍເອີຍ. ຄືຈັ່ງວ່ານິດເນາະ ນີ້ ຄິວ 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 ຄິວ. ປັ້ນຄືຄຳເຂົາ ແນວຄຳ ແຂງໂພດ ຕົວເຮັດອັນນີ້ ແຂງບໍ່? ໃຈມັນອັນນີ້ນະ ນີ້ມັນໄດ ເຈົ້າແກ້ວກໍວ່າຊິມາໝົກຢູ່ ເຈົ້າແກ້ວກໍໄດ້ ຢູ່ ມັນບໍ່ອັນນີ້ ປານນັ້ນເຖິງ ນາງ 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 ແຂນນະ ຕ້ອງເອົາມັນນັ້ນແລ້ວກວ່ານີ້ໜ້ອຍໜຶ່ງ. ອັນນັ້ນນະ ໄປນາງນະ ອັນນັ້ນແຂນໂພດ ອັນນັ້ນ ອັນນັ້ນນະ ຢູ່ ໄປ ໃສ່ຊິພໍຢູ່ບໍ່ ຈັ່ງວ່າ ແລ້ວກີ້ເພິ່ນຢາກອຸ້ມລູກເພິ່ນມາພີ້ໄດ໋ ເອົາດອກ ເພິ່ນວ່າ ໄປເມື່ອໃດກັນວະ ກູຍັງອຸ້ມມຶງແຕ່ໃຕ້ຊອດກັນເໜືອ ກໍວ່າອັນນີ້ແຫຼະ ກູຢາກມາແລ້ວຊະ. ແລ້ວປະເສີດເຂົ້າບໍ່ຈັກ ລະວ່າ ທີ່ເຂົາໄປຫຼິ້ນນຳມັນ ມັນບໍ່ໄດ້ເຂົ້າໄປເທື່ອ. ໂອ້ຍ ຕາເດ້ ມັນຍັງຫາ ກິນເຂົ້າອີ່ມແລ້ວເວີຍ. ອີ່ມເດ້ ຖ້າລາວກິນເຂົ້າແລ້ວ ຕອນນີ້ເຮົາກໍໄດ້ຊິມາແລ້ວ ເຮົາລືມກິນເຂົ້າ. ຈັບມາ ຈັບມາ ຢູ່ພາກແລ້ວ ເຂົາເຄີຍຢູ່ນຳດຽວກັນກໍ ໃສ່ຫົວລົງ ຈັບບໍ່ຈັບໄດ້. ໂອ້ ງາມ ເຫັນບໍ່? ຄືແມ່ ເຂົາຈະຄືເຈົ້າເຮັດລະປຸກຢູ່. ຮຽບຮ້ອຍ ບັດນີ້ໄດ້ສອງຫວດ. ອ້າວ ອ້າວ ຄົນຫໍ່ ຄົນຫໍ່ ນີ້ຖ້າກິນຢ່າງດຽວບາດນີ້ ອັນນັ້ນຫວດໜຶ່ງ ອັນນີ້ຫວດໜຶ່ງ ໜ່ວຍໜຶ່ງແລ້ວ ຖ້າກິນບາດນີ້. ບໍ່ຮູ້ເພິ່ນກິນ ບໍ່ຮູ້ເພິ່ນກິນ. ໂຕງາມໆ ມີແຕ່ຂ້ອຍຫໍ່ບໍ່ໄດ້ໂຕງາມ. ໂອ້ຍ ງາມແຕ່ເຈົ້າ.